ພໍ່ ສວ ປີນຊື່ໆ ໃຫ້ຜູ້ໃດຫອມກ່ອນ ລົງປະຊາມະຕິມາບາດນີ້. ຮະ? ໃຫ້ເຈົ້າສາວສາກ່ອນວ່າຊັ້ນເດ ຫຼາຍຄົນຄືຊິກິນເຈົ້າສາວ ເຈົ້າສາວກ່ອນ. ເຈົ້າ ເອົາ ຕາມການລົງປະຊາມະຕິຈາກທາງຍາດຕິພີ່ນ້ອງຜູ້ທີ່ມາຮ່ວມການຮ່ວມງານ ກໍຖືວ່າໃຫ້ທັງເຈົ້າສາວສະແດງຄວາມຮັກຄວາມແພງຕໍ່ຜົວ ຜູ້ເປັນແກ້ວຕາດວງໃຈ ຖືວ່າຜູ້ນີ້ແຫຼະຄູ່ສ້າງຄູ່ສົມຊາດນີ້ ບໍ່ເອົາຜູ້ໃດອີກແລ້ວ ເອົາແຕ່ຜູ້ນີ້ແຫຼະ ພາຮັ່ງພາມີ ພາມີລູກເຕັມບ້ານ ພາມີຫຼານເຕັມເຮືອນ ກໍແມ່ນຜູ້ນີ້ແຫຼະວ່າຊັ້ນຊະເນາະ ພີ່ນ້ອງເນາະ ແມ່ນບໍ່? ເຫັນດີພີ່ນ້ອງທຸກພາກສ່ວນ ໃຫ້ທັງເຈົ້າສາວຫອມແກ້ມ. ເອົາ ຟັງສຽງນັບເຈົ້າສາວ ຢ່າຕື່ນ ຢ່າຕື່ນ ຄັນໂຄສົກນັບຮອດສາມແລ້ວຫອມໂລດເດີເຈົ້າສາວເດີ ຫອມໂລດ. ເອົາ ຟັງ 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 ສາມ ບໍ່ແມ່ນ ເອົາ ໜຶ່ງ ສອງ ສາມ ຫອມໄດ້ ຫອມຊິໂດນກົ້ມໃຫ້ຫອມເຈົ້າບ່າວ. ໂອ້ຍ ທັນຢູ່ບໍ່ເດ້ ຫອມແຊບໆນະ ບໍ່ທັນດອກ ຍັງບໍ່ທັນ. ເອົາໃໝ່ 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 ເຈົ້າສາວຫອມໄວໂພດ. ໜຶ່ງ ສອງ ສາມ ຫອມບາດນີ້ ຫອມຊິໂດນກົ້ມໃໝ່ ເຈົ້າບ່າວກົ້ມໃໝ່ ຫອມໃໝ່. ບໍ່ຫອມບໍ່ແລ້ວ ບໍ່ໄດ້ພອນເດ້ມື້ນີ້ ຄັນຊ້າແຮງ ຈັກວ່າຊິໃຫ້ຫອມສີ່ເທື່ອພຸ້ນ. ເອົາ ກົ້ມຫອມ ເອົາ ໜຶ່ງ ສອງ ເວົ້າໄວໆ ບາດນີ້ ສາມ ເອົາ ຫອມໄດ້ເຈົ້າສາວ. ເອົາ ບໍ່ທັນກະຢ່າ ເຂົາເຈົ້າຕາຂຽວຊະກ່ອນ ຂ້ອຍຊິບໍ່ກ້າເວົ້າຮອດເທື່ອທີສາມດອກ. ເອົາ ກະຖືວ່າເຈົ້າສາວກະໄດ້ສະແດງຄວາມຮັກຄວາມແພງຕໍ່ຜົວ ຖືວ່າບັນດາແຂກເຮົາທຸກພາກສ່ວນກະໄດ້ບັນທຶກພາບໄວ້ນຳລະພີ່ນ້ອງເນາະ. ຈັ່ງຊັ້ນບາດນີ້ ທັງເຈົ້າສາວ ເຈົ້າພໍ່ເຈົ້າແມ່ ທັງເຈົ້າສາວເພິ່ນນີ້ກະຖືວ່າ ຢາກໃຫ້ທັງລູກເຂີຍນີ້ສະແດງຄວາມຮັກຄວາມແພງດ້ວຍການຫອມແກ້ມລູກສາວເພິ່ນຄືນ ນີ້ລູກສາວຫຼານສາວເພິ່ນຄືນດ້ວຍການຫອມແກ້ມ ພີ່ນ້ອງ. ຟັງເຈົ້າບ່າວ ຟັງສຽງນັບ ສາມ ສອງ ໜຶ່ງ ຫອມເຈົ້າບ່າວ ກົ້ມໄວ້ຫອມເຈົ້າສາວນີ້. ທັນບໍ່ພີ່ນ້ອງ ທັນບໍ່? ທັນຢູ່ດອກເນາະ ລອບນີ້ເຈົ້າບ່າວເພິ່ນຫອມດົນຢູ່. ມາເຈົ້າດົນຕີ ເອົາສຽງເພງໃຫ້ບາດນີ້.